ຢ່າເລີ່ມຕົ້ນທຸລະກິດ ຖ້າຫາກວ່າທ່ານບໍ່ໄດ້ເບິ່ງວິດີໂອນີ້. ທ່ານພ້ອມຫຼືຍັງທີ່ຈະທຸ່ມເທທັງແຮງກາຍແຮງໃຈເພື່ອທຸລະກິດທີ່ທ່ານຈະເຮັດ? ເຮັດຫຍັງກໍຢ່າ, ເຮົາແບ່ງອອກເປັນສາມລະດັບ, ນັ້ນຄືເຮັດດ້ວຍປະລິມານ, ເຮັດດ້ວຍຄຸນນະພາບ ແລະ ເຮັດດ້ວຍຈິດວິນຍານ. ຄວາມຝັນຂອງເຮົາ, ສິ່ງທີ່ເຮົາຈະເຮັດ, ເຮົາຕ້ອງເຮັດດ້ວຍຈິດວິນຍານ. ຈິດວິນຍານແມ່ນຫຍັງ? ເຮັດດ້ວຍຈິດວິນຍານໝາຍເຖິງເຮັດໃນສິ່ງທີ່ເຮົາມັກ, ເຮັດໃນສິ່ງທີ່ເຮົາຫຼົງໄຫຼ, ແລ້ວເຮົາສາມາດທຸ່ມເທທຸກສິ່ງທຸກຢ່າງເພື່ອສິ່ງນັ້ນໆ, ນັ້ນຄືເຮັດດ້ວຍຈິດວິນຍານ. ໜຶ່ງ, ຢ່າເລີ່ມຕົ້ນທຸລະກິດຖ້າຫາກວ່າທ່ານບໍ່ມີເງິນ. ທຸລະກິດສະຕາດອັບຕ່າງໆ ຈະຕ້ອງໄດ້ໃຊ້ເວລາ. ການເລີ່ມຕົ້ນເຮັດທຸລະກິດໃໝ່ຕ້ອງໃຊ້ເວລາເປັນປີ, ເປັນເດືອນ, ເປັນ 2 ປີ 3 ປີ ກ່ອນທີ່ຈະມີລາຍໄດ້ເຂົ້າມາໃນທຸລະກິດ. ແລ້ວເວລານັ້ນລະ ທ່ານຊິເອົາເງິນຢູ່ໃສມາຈ່າຍຄ່າພະນັກງານ, ຈ່າຍຄ່າບໍລິການ, ຈ່າຍຄ່າໂຄສະນາ ແລະ ຍັງຊີບຂອງຕົວເອງ, ດູແລຄົນໃນຄອບຄົວຂອງຕົວເອງ? ຖ້າບໍ່ມີເງິນຊິເຮັດແນວໃດ? ຖ້າບໍ່ມີເງິນ ທ່ານກໍໄປຊອກວຽກເຮັດ, ຊອກວຽກເຮັດ ເກັບເງິນແລ້ວຄ່ອຍສ້າງທຸລະກິດຂອງທ່ານ. ດີທີ່ສຸດກໍຄືຊອກວຽກເຮັດ, ເລີ່ມຕົ້ນທຸລະກິດຂອງທ່ານເລັກໆນ້ອຍໆໃນເວລາວ່າງ, ເປັນທຸລະກິດຄອບຄົວ. ຖ້າເປັນໄປໄດ້ຈຶ່ງຄ່ອຍຂະຫຍາຍ. ກົດເຫຼັກຂອງທຸລະກິດມີພຽງສາມຄຳ, ນັ້ນກໍຄື Think big, start small and scale fast. ຄິດໃຫ້ໃຫຍ່, ເລີ່ມຕົ້ນນ້ອຍໆ ແລະ ຂະຫຍາຍຢ່າງໄວວາ. ນັ້ນຄືກົດເຫຼັກຂອງການເຮັດທຸລະກິດ. ສອງ, ຢ່າເລີ່ມຕົ້ນທຸລະກິດຖ້າຫາກວ່າທ່ານບໍ່ມີຄວາມຮູ້ໃນທຸລະກິດນັ້ນໆ. ເຄີຍເວົ້າຢູ່ຕະຫຼອດວ່າຈະເຮັດຫຍັງກໍຕ້ອງມີຄວາມຮູ້. ຖ້າຫາກເຮົາບໍ່ມີຄວາມຮູ້ ເຮົາກໍຈະລົ້ມເຫຼວ. ເຮົາເຄີຍເຫັນບໍ່ວ່າຄົນໂຄສະນາຂາຍໃນເຟສບຸກ, ໂຄສະນາທຸລະກິດ SME ທຸລະກິດຂະໜາດນ້ອຍຕ່າງໆໃນເຟສບຸກ, ໂຄສະນາທາງລາຍການຕ່າງໆ ລ້ວນແລ້ວແຕ່ປະສົບຜົນສຳເລັດ. ແລະ ເຮົາກໍໂຈມເຂົ້າໄປໃສ່, ສຸດທ້າຍເຮົາເຮັດບໍ່ໄດ້. ເຮົາຈຶ່ງກັບມາຖາມຕົວເອງວ່າ ເປັນຫຍັງເຮົາຈຶ່ງເຮັດ ແລະ ດຽວນີ້ເປັນຫຍັງຈຶ່ງເປັນແບບນີ້? ຍ້ອນເຮົາບໍ່ມີຄວາມຮູ້ໃນສິ່ງນັ້ນໆ. ທ່ານຮູ້ບໍ່? ສິ່ງທີ່ເຂົາເຈົ້າມາເປີດຂາຍໃນເຟສບຸກ, ມາຂາຍໃນລາຍການ, ເຂົາເຈົ້າບໍ່ໄດ້ເວົ້າແນວບໍ່ດີຂອງສິນຄ້ານັ້ນໆ, ເວົ້າແຕ່ສິ່ງທີ່ດີໆ ແລະ ສິ່ງທີ່ປະສົບຜົນສຳເລັດໃນສິ່ງນັ້ນໆ ເພື່ອທີ່ຂະຫຍາຍເຄືອຂ່າຍ, ຂະຫຍາຍແຟຣນໄຊຂອງຕົວເອງ. ສາມ, ຢ່າເລີ່ມຕົ້ນທຸລະກິດຖ້າຫາກວ່າທ່ານບໍ່ເຂັ້ມແຂງພໍ. ຄວາມເຂັ້ມແຂງຕ້ອງໄດ້ເຂັ້ມແຂງທາງດ້ານຮ່າງກາຍ, ຈິດໃຈ ແລະ ຈິດວິນຍານ. ທ່ານຄິດບໍ່ວ່າທຸລະກິດໃໝ່ຂອງທ່ານ, ສິ່ງທີ່ທ່ານເຮັດໃໝ່ໆ, ຄວາມຄິດໃໝ່ໆ, ສິ່ງທີ່ແຕກຕ່າງ, ແລ້ວຄົນອ້ອມຂ້າງທ່ານ, ພໍ່ແມ່ພີ່ນ້ອງ, ທຸກຄົນທີ່ວ່າເຫັນທ່ານເຮັດ, ເຂົາຈະຍອມຮັບໃນສິ່ງນັ້ນບໍ່? ຖ້າຫາກທ່ານບໍ່ມີຄວາມເຂັ້ມແຂງພໍ, ຄວາມຄິດເຫັນຂອງເຂົາ, ຄຳເວົ້າຂອງເຂົາ, ເຫດຜົນທີ່ຂອງເຂົາຫາມາອ້າງ ຈະຢຸດຢັ້ງທ່ານໄວ້. ຖ້າຫາກເຮົາບໍ່ເຂັ້ມແຂງພໍ, ເຮົາຕ້ອງເຂັ້ມແຂງ, ສ້າງຄວາມເຊື່ອໝັ້ນໃຫ້ຕົວເອງ. ຄວາມເຊື່ອໝັ້ນແມ່ນຫຍັງ? ຄວາມເຊື່ອໝັ້ນໝາຍເຖິງ ເວລາທີ່ບໍ່ມີໃຜເຊື່ອໝັ້ນໃນຕົວທ່ານແລ້ວ, ທ່ານຍັງມີຄວາມເຊື່ອໝັ້ນໃນສິ່ງທີ່ທ່ານຈະເຮັດ, ນັ້ນຄືຄວາມເຊື່ອໝັ້ນໃນຕົວເອງ. ຖ້າຫາກວ່າເຮົາຊິໄປລໍຖ້າພະລັງໃຈ, ລໍຖ້າການສະໜັບສະໜູນຈາກຄົນອ້ອມຂ້າງເຮົາ, ຢ່າໄປເຮັດທຸລະກິດ, ເລີ່ມຕົ້ນທຸລະກິດນັ້ນໆເລີຍ, ເພາະຄົນອ້ອມຂ້າງເຮົາເຂົາເຈົ້າຈະຢ້ານສິ່ງໃໝ່ໆ, ຢ້ານໃນສິ່ງທີ່ເຮົາຈະເຮັດ, ຢ້ານສິ່ງທີ່ເຂົາເຈົ້າບໍ່ຮູ້. ຂະບວນການທີ່ຍາກທີ່ສຸດສູ່ຄວາມສຳເລັດກໍຄື ຄວາມເຂັ້ມແຂງ, ຄວາມອົດທົນ, ການບໍ່ຍອມແພ້, ການຕັດສິນໃຈສູ້ທັງໆທີ່ບໍ່ມີກຳລັງໃຈເຫຼືອແລ້ວກໍຕາມ. ສີ່, ຢ່າເລີ່ມຕົ້ນທຸລະກິດຖ້າຫາກວ່າທ່ານຍັງຕ້ອງການເວລາວ່າງ. ລືມໄປເລີຍວ່າມື້ໜຶ່ງຂອງທ່ານມີ 8 ຊົ່ວໂມງໃນການເຮັດວຽກ, ອາທິດໜຶ່ງຂອງທ່ານມີ 5 ມື້ໃນການເຮັດວຽກ, ເດືອນໜຶ່ງຂອງທ່ານມີ 20 ມື້ໃນການເຮັດວຽກ. ລືມໄປເລີຍ. ການເຮັດທຸລະກິດໃໝ່ໆ ຕອນເລີ່ມຕົ້ນເຮົາຕ້ອງໄດ້ທຸ່ມເທເວລາ ເພື່ອໃຫ້ທຸລະກິດຂອງເຮົາເລີ່ມ ຢູ່ລອດໃນຕອນເລີ່ມຕົ້ນ, ຜັກດັນທຸລະກິດໃຫ້ກ້າວເຂົ້າຂຶ້ນໄປ, ເຮົາຈຶ່ງຈະມີເວລາພັກຜ່ອນໄດ້. ບໍ່ຕ້ອງໃຊ້ເວລາ, ເສຍເວລາເປັນ 2-3 ປີ. ທຸກມື້ ທຸກວັນ ທຸກເວລາຄືການເຮັດວຽກ. ມື້ໜຶ່ງເຮັດວຽກ 24 ຊົ່ວໂມງກໍມີ, ອາທິດໜຶ່ງເຮັດວຽກ 7 ມື້, ເດືອນໜຶ່ງເຮັດວຽກ 30 ມື້. ທຸລະກິດທີ່ສະຕາດອັບຕ້ອງເປັນແບບນີ້. ຖ້າຫາກວ່າໃຜຍັງຕ້ອງການເວລາວ່າງ, ຕ້ອງການເວລາໃຫ້ຄອບຄົວ, ຕ້ອງການເວລາວ່າງໃຫ້ແຟນ, ລືມໄປເລີຍ, ຢ່າຟ້າວເລີ່ມທຸລະກິດ. ຫ້າ, ຢ່າເລີ່ມຕົ້ນທຸລະກິດຖ້າຫາກວ່າທ່ານບໍ່ມີທັກສະໃນການຂາຍ. ທັກສະໃນການຂາຍມີຫຼາຍນະ, ມີທັກສະການເວົ້າ, ທັກສະການແນະນຳສິນຄ້າ, ທັກສະການລົມກັບຄົນແປກໜ້າ, ທັກສະການເວົ້າຕໍ່ສາທາລະນະ ແລະ ໃນການປິດການຂາຍຂອງທ່ານ. ທ່ານໄປຢືມເງິນກໍມີທັກສະໃນການເວົ້າ, ທັກສະໃນການປິດ. ທ່ານຊິດຶງດູດນັກລົງທຶນມາລົງທຶນໃນຄວາມຄິດຂອງທ່ານ, ທ່ານກໍມີທັກສະໃນການດຶງດູດຄົນອື່ນ. ຕ້ອງຂາຍຂອງໃຫ້ເປັນ. ຄຳເວົ້າຄຳໜຶ່ງເວົ້າວ່າ ທ່ານຄືຜະລິດຜົນ, you are your products. ທ່ານຄືສິນຄ້າຂອງທ່ານ. ເຮົາຕ້ອງສາມາດຂາຍຕົວເອງກ່ອນ, ເຮົາຈຶ່ງສາມາດຂາຍໄດ້ສິນຄ້າຂອງເຮົາ. ລູກຄ້າທຸກຄົນຈະຊື້ດ້ວຍຄວາມຮູ້ສຶກ ແລະ ຊື້ດ້ວຍອາລົມ, ບໍ່ແມ່ນຊື້ຍ້ອນຄວາມມັກສິນຄ້ານັ້ນໆ. ຖ້າວ່າເຮົາຂາຍຂອງບໍ່ໄດ້, ທຸລະກິດເຮົາກໍຢູ່ບໍ່ໄດ້. ທຸລະກິດຈະຢູ່ໄດ້ກໍຕໍ່ເມື່ອມີການຂາຍສິນຄ້າ ຫຼື ບໍລິການ, ທຸລະກິດຈຶ່ງຢູ່ໄດ້. ເພາະສະນັ້ນ ໃຫ້ຝຶກທັກສະການຂາຍກ່ອນທີ່ທ່ານຈະເລີ່ມຕົ້ນທຸລະກິດຂອງທ່ານ.